າງນ້ອງສອນກະ ເຮົາກະມາມື້ກີ້ນີ້ພີ່ນ້ອງເອີຍ. ໄປໃສມານ້ອງກີ້ນີ້? ເມືອແຕ່ເບິ່ງສວນມັນ. ອໍ ສວນມັນໃກ້ໆນີ້ບໍ່? ໂດຍ. ໄປຈອບເບິ່ງເນາະ ຫຼາຍມື້ຫຼາຍວັນລະພີ່ນ້ອງ. ກ່ອນຂອງແທ້ໄດ໋ ບຸນຈັດໃຫ້ນະ. ໂດຍ. ກະແຈບັກໃຫຍ່ໜຶ່ງ. ໄປກວດເບິ່ງ. ໂດຍ. ໂຕນີ້ປະໄວ້ກ່ອນ ໂຕນີ້ມາໃຫ້ເລີຍ. ເຫຼັກຫຍັງນີ້? ເອົ້າ ໝ່ອງຄ້ອງກະແຈເດ້. ນີ້ ເຮົາເອົາແບບບານພັບ ແບບໂຕນັ້ນເຂົາດຶງໄດ້ເດ້. ອັນນີ້ເຮົາເອົາເຂົ້າຢູ່ໃນເລີຍ ໃຫ້ຊ່າງເຈາະຢູ່ໃນເລີຍ. ນີ້ ແລ້ວກະບຸນຊິສັ່ງໄມ້ ກຳລັງສັ່ງໄມ້ສະຫຼ້າມາ. ໂດຍ. ຊ່ວງບ່າຍໂມງ 2 ໂມງເພິ່ນມາສົ່ງ. ໂດຍ. ແຈ້ງເລື່ອງຊິຕິດກະໂຫຼໃຫ້ເຈົ້າ. ໃຫ້ຢາກໄດ້ຕິດກະໂຫຼລະ. ນອນບໍ່ຕ້ອງປູສາດແລ້ວເນາະ. ໂດຍ ບໍ່ໄດ້ປູສາດ ສະບາຍ ນອນເຢັນ. ເອົາ ຂອບໃຈແມ່ເພິ່ນແດ່. ຂອບໃຈແມ່ເອີຍ ທີ່ມາຊື້ກະໂຫຼໃຫ້ຂ້ອຍ. ໂດຍ. ໂອ້ຍ ດີໃຈແຫຼະ ໄດ້ກະໂຫຼນີ້. ເຢັນແຮງສະບາຍ. ແມ່ນ ນອນແບບບໍ່ໄດ້ປູສາດເລີຍ ກະຄັກ. ຂອບໃຈແມ່ໃຈດີເດີ. ໂດຍ. ທີ່ມາຊື້ກະໂຫຼໃຫ້ກັບບ່າວສອນ ກໍຂອບໃຈແມ່ຫຼາຍໆ. ໂດຍ. ຈັກຊິຂອບຕອບແທນແມ່ຍັງໄງ. ໂດຍ. ຂ້ອຍກໍບໍ່ຮູ້ແນວຊິຕອບ. ແມ່ຄອມເມັນມາໃຫ້ຜົມຊ່ອຍຫຍັງ ຜົມກໍຊ່ອຍໄດ້ແມ່ເອີຍ. ຊ່ອຍເຮັດໃຫ້ຂ້ອຍເຮັດວຽກຫຍັງຊ່ອຍແມ່ ຂ້ອຍກໍຊ່ອຍໄດ້ ຄັນຜົມຊ່ອຍໄດ້. ຂໍຂອບຄຸນແມ່ຫຼາຍໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ແມ່ສຸຂະພາບແຂງແຮງ ຂໍໃຫ້ແມ່ເຮັດວຽກເຮັດງານໃຫ້ມັນສຳເລັດ. ສາທຸ. ສາທຸເນາະ. ແນບເລີຍພີ່ນ້ອງເອີຍ. ງາມຫຼາຍ. ໂອ້ຍ ດີໃຈນຳເດີ. ແມ່ໃຈດີ ທີ່ເຮັດໃຫ້ຂ້ອຍເຮືອນ. ເອົາ ພີ່ນ້ອງເອີຍເນາະ ຫຼັງຈາກມາມອບບານປະຕູນ້ອຍ ແລະ ບານປະຕູໃຫຍ່ ພີ່ນ້ອງເອີຍເນາະ ທາງຊ່າງເຮົາກະຕອນນີ້ໄປພັກຜ່ອນກ່ອນ ພີ່ນ້ອງ ພັກທ່ຽງເນາະ ໄປກິນເຂົ້າກິນນ້ຳ. ໂດຍ. ທາງຊ່າງກະໄດ້ ທາງນ້ອງສອນກະ ເຮົາກະມາມື້ກີ້ນີ້ ພີ່ນ້ອງເອີຍ. ໄປໃສມານ້ອງກີ້ນີ້? ເມືອແຕ່ເບິ່ງສວນມັນ. ອໍ ສວນມັນໃກ້ໆນີ້ບໍ່? ໂດຍ. ໄປຈອບເບິ່ງເນາະ ຫຼາຍມື້ຫຼາຍວັນລະ ພີ່ນ້ອງເອີຍ 3-4 ມື້ບໍ່ໄດ້ເຫັນສວນມັນກະໄດ້. ເປັນຈັ່ງໃດແມ່ ໄປຈອບເບິ່ງ? ມ່ວນ. ມ່ວນເນາະ. ໄດ້ເຫັນມັນ. ໄດ້ເຫັນມັນ. ເກີດແລ້ວບໍ່? ເກີດແລ້ວ. ໂອ້ ມັນເກີດມັນເປັນແລ້ວເນາະ. ໂດຍ. ມັນຖືກຝົນເດ້ເນາະ. ໂດຍ. ຖືກຝົນແລ້ວມັນກະປົງໃບເປັນຫຍັງມາແລ້ວບາດນີ້. ຫຍ້າເດ້ ບໍ່ໄດ້ມີບໍ່? ມີແຫຼະ ຮົກຢູ່ ຍັງບໍ່ໄດ້ຕັດ ໃຫ້ມັນຂຶ້ນໆກ່ອນ. ໃຫ້ມັນຂຶ້ນສູງກວ່ານີ້ກ່ອນຈະໄປຕັດເນາະ. ໂດຍ. ເປັນຈັ່ງໃດມື້ນີ້ ຮູ້ສຶກເມື່ອຍໆບໍ່ ຫຼືເປັນຈັ່ງໃດ? ຍັງເມື່ອຍຢູ່ບໍ່? ເມື່ອຍຢູ່. ວິນຫົວມື້ວານນີ້ ມື້ນີ້ພັກໆກ່ອນ. ວິນຫົວຍັງບໍ່ເຊົາຢູ່. ວ່າຊິຊວນດິນເຂົ້າເຮືອນກໍຊິໄດ້ບໍ່ບາດນີ້ເນາະ? ຊວນເລັກໆນ້ອຍໆເອົາເນາະ. ແລ້ວກະສ່ວນເລື່ອງນ້ຳປະປາເນາະ. ນ້ຳປະປານະ ວຸ້ນໄປຖາມເພິ່ນແລ້ວເມື່ອກີ້ນີ້ ຖາມວ່າມື້ໃດອ້າຍຊິມາເຂົ້ານ້ຳປະປາໃຫ້ ລາວວ່າຊ່ວງຕອນແລງ. ກໍຄືຕອນນີ້ນະ ບ່າວບຸນຊິຈ່າຍເງິນໃຫ້ເພິ່ນໄປກ່ອນ 5 ລ້ານ. ໂດຍ. ແລ້ວເພິ່ນຊິສົ່ງເຂົ້າໄປກອງສູນເນາະ ກອງສູນນ້ຳປະປາ ຫຼືໄປບໍລິສັດເພິ່ນນັ້ນແຫຼະເນາະ. ໂດຍ. ເພິ່ນຈັ່ງຊິເອົາກອງເຕີນຳມາ. ໂດຍ. ຄືກອງເຕີຕອນນີ້ນະຍັງບໍ່ມີ. ໂດຍ. ເພິ່ນຊິສົ່ງໂອນເງິນໄປໃຫ້ ບ່າວບຸນໂອນເງິນໃຫ້ເນາະ ເພິ່ນຊິໂອນເງິນໄປບໍລິສັດໃຫຍ່. ໂດຍ. ກໍໃຫ້ທາງບໍລິສັດໃຫຍ່ຮັບຮູ້ວ່າເຮົາຊິເຂົ້າກອງເຕີຢູ່ບ້ານສະແລວ ເຮືອນທ້າວສອນເນາະ. ໂດຍ. ໜຶ່ງກອງເຕີ ແລ້ວກໍສອງກໍເຮືອນນ້ອງອອນ. ໂດຍ. ແລ້ວເພິ່ນຊິສັ່ງກອງເຕີມາ ຈັ່ງເຂົ້ານ້ຳໃຫ້ໄດ້. ໂດຍ. ແລ້ວອັນນີ້ເຮົາ ບາດທີນີ້ເຮົາຕ້ອງໄດ້ຖ້າກອງເຕີມາ ພີ່ນ້ອງເອີຍເນາະ. ໂດຍ. ໄດ້ຖ້າກອງເຕີມາ ຖ້າເພິ່ນສົ່ງມາໄວ ເຮົາກໍໄດ້ໃຊ້ໄວ. ໂດຍ. ຖ້າເພິ່ນສົ່ງມາຊ້າ ເຮົາກໍໄດ້ໃຊ້ຊ້າ. ໂດຍ. ແຕ່ບາດນີ້ບຸນກໍເວົ້ານຳເພິ່ນວ່າ ບ່າວບຸນຕ້ອງການນ້ຳ. ໂດຍ. ຕ້ອງການນ້ຳໃຫ້ໄວ. ໂດຍ. ເພິ່ນກໍເລີຍຊິແກ້ໄຂໃຫ້. ເພິ່ນກໍເລີຍວ່າຊິເອົາກອງເຕີເກົ່ານະມາໃສ່ກ່ອນ. ມື້ແລງລະຂຸດ ເພິ່ນຊິມາຕິດຕັ້ງໃຫ້ ເອົາກອງເຕີເກົ່າໃສ່ ບາດກອງເຕີໃໝ່ມາ ເພິ່ນຊິປ່ຽນກອງເຕີໃໝ່ໃສ່ໃຫ້. ກອງເຕີເກົ່າມັນ ນ້ຳມັນໄວແລ້ວ ມັນເຂົ້າເລີຍ ເສຍເງິນຫຼາຍ. ແມ່ນ ເພາະວ່າເຮົາຊິຖ້າໂຕກອງເຕີໃໝ່ນະ ເຮົາກໍຢາກເທພື້ນບາດນີ້. ໂດຍ. ເຮົາຢາກໃສ່ນ້ຳເນາະ. ໃຫ້ເຂົາໃສ່ໝົດແປ້ນເລີຍກໍໄດ້ ຖ້າກອງເຕີກໍໃສ່ແປ້ນນີ້ຈຶ່ງ ເທພື້ນຕຳລາ. ໃຫ້ເຂົາໃສ່ແປ້ນ ແປ້ນຜ້າຫຍັງ ຜ້າປິດກັບປະຕູນັ້ນຫັ້ນ. ນະ ຈຶ່ງເຮົາຂົນຂີ້ດິນນີ້ກໍພໍແຮງແລ້ວ ຍັງດົນເຕີບຢູ່. ເຮົາຂົນຂີ້ດິນໃສ່ຢູ່ໃນເຮືອນນີ້. ແລ້ວນ້ອງວ່າຢາກໃຫ້ຖາມເຕີໃໝ່ເອົາບໍ່? ຕາມ ເອົາຕ້ອງເຕີເກົ່າກໍໄດ້. ເກົ່າກໍໄດ້ ໃໝ່ກໍໄດ້. ບໍ່ ກໍມັນຄືຊິບໍ່ເບິດຫຼາຍປານໃດຕິເນາະ ເຮົາໃສ່ດຳມື້ດຳໃດໜຶ່ງນະ ເຮົາໃສ່ແຕ່ສະເພາະຕອນເຮົາເທພື້ນຊື່. ເຮົາກໍບໍ່ໃຊ້ວ່າ ມັນຄືຊິບໍ່ເບິດຫຼາຍປານໃດດອກພີ່ນ້ອງ ປະມານ ບ່າວອຸ່ນຄິດວ່ານະ ກົງເຕີມາປະມານບໍ່ເກີນ 3 ມື້ໄປ. ເພິ່ນກໍຮັບປາກອຸ່ນວ່າບໍ່ໃຫ້ເກີນນັ້ນ ເຮົາກໍເອົາກົງເຕີໃໝ່ມາ ເຮົາກໍໃສ່. ບ່າວອຸ່ນຊິລອງໃສ່ຂອງເຈົ້າກ່ອນ. ສ່ວນຂອງນ້ອງອອນນີ້ ຖ້າກົງເຕີມາພຸ້ນຈຶ່ງໃສ່ຂອງນ້ອງອອນ. ໂດຍ. ໃສ່ພ້ອມກັບຂອງເຈົ້າຫັ້ນແຫຼະ ໂຕໃໝ່ຫັ້ນນະ. ໂດຍ. ແຕ່ວ່າຊິໃສ່ຂອງເຈົ້າ ໃສ່ໂຕເກົ່າກ່ອນ. ເນາະ. ໂດຍ. ກໍເລີຍວ່າວຸ້ນກັນລະຢາກ ທາງໄອ້ຫົວໜ້ານ້ຳປະປາເພິ່ນກໍເລີຍມາຝາກ ເພິ່ນມາບອກເຈົ້າກ່ອນ ເຫັນວ່າເຈົ້າ ໂດຍ ໂອ້ ເອົາກົງເຕີເກົ່າມາໃສ່ໃຫ້ຫັ້ນນະ. ໂດຍ ໄດ້ ໃສ່ໄດ້. ວຸ້ນນີ້ມາແກ້ສະເພາະໜ້າກ່ອນພີ່ນ້ອງເອີຍເນາະ. ໂດຍ. ເພື່ອໃຫ້ທາງນ້ຳປະປາເຮົາໃຊ້ເຮັດເທພື້ນເຮືອນຄົວນ້ອງສອນໄດ້ນີ້ຫັ້ນນະ. ໂດຍ. ຖ້າວ່າຈະຖ້າຕົວນັ້ນກໍໄດ້ ແຕ່ຢ້ານມັນດົນ ບໍ່ໄດ້ຖ້າ. ໂດຍ. ເຈົ້າໃສ່ນ້ຳໄວ້ແລ້ວ. ເອົາ ກະກ່ອນອື່ນພີ່ນ້ອງຢ່າລືມສະບາຍດີປ້າລຸງລະບາດນີ້. ສະບາຍດີປ້າລຸງ. ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ປ້າບຸນສາລະວັນ ພີ່ນ້ອງເອີຍເນາະ. ມາມື້ນີ້ກໍມາແຈ້ງນ້ອງສອນເລື່ອງນ້ຳປະປາເນາະ. ໂດຍ. ແລ້ວກະຊື້ອຸປະກອນມາ. ໂດຍ. ຫາອຸປະກອນທີ່ຊິມາເຮັດຕິດປະຕອກປະຕູນີ້ແຫຼະ. ໂດຍ. ດຽວໄປຍ່າງເອົາຢູ່ລົດໄປ ຜົມຊື້ມາແລ້ວ ເອົາໄປ. ປະຕູເຮືອນໂຕໃດ? ນີ້ ເຮືອນເຈົ້າແຫຼະ. ເຮືອນຂ້ອຍນະ. ຢູ່ຂ້າງໃດອີກສອງອັນ. ຂ້ອຍຊື້ມາທຳອິດນະ ຂ້ອຍຊື້ແມັດ 90 ແຕ່ວ່າປະຕູເຈົ້າມັນ 2 ແມັດ. ຂ້ອຍເລີຍມາປ່ຽນໃຫ້. ຂ້ອຍເອົາລົງແລ້ວຕົວນະ 2 ແມັດ. ປ່ຽນເລີຍ ປ່ຽນຢູ່ຮ້ານພໍ່ບ້ານເພິ່ນນີ້ແຫຼະ. ເອົາລົງ. ບໍ່ ເອົາລົງແລ້ວ. ຮະ ເອົາປ່ຽນແລ້ວ. ປ່ຽນແລ້ວ. ຕົວນະ 2 ແມັດ ຕົວນະເປັນແມັດ 9 ຄືນເພິ່ນ. ໂດຍ. ມີແຕ່ເອົາຕົວນີ້ລົງນີ້. ໂອ້ ອຸປະກອນ ອຸປະກອນຂອງແທ້ໄດ໋ ບຸນຈັດໃຫ້ນະ. ໂດຍ. ກະແຈ ກະແຈບັກໃຫຍ່ໜຶ່ງ ໄປ ໄປກວດເບິ່ງ. ໂດຍ. ຕົວນີ້ປະໄວ້ກ່ອນ ຕົວນີ້ໄປ ພຸ້ນລະ ໄປກວດເບິ່ງເຮືອນຄົວພຸ້ນໄປ. ເບິດ 1000 ບາດ ພີ່ນ້ອງເອີຍເນາະ ຊື້ສະເພາະອັນນີ້ 600,000 ປາຍ. ເອົາລຸ້ນດີເລີຍ ເພື່ອນ້ອງສອນເພິ່ນໄວ້ເຄື່ອງໄວ້ຂອງ ຢ້ານມັນເສຍຫາຍ ຢ້ານເພິ່ນຄົນລັກຄົນເລັມ ກໍເລີຍເອົາໂຕຂອງແທ້ເລີຍ. ຄັກແລ້ວ. ຄັກບໍ່? ຂອງແທ້. ຂອງແທ້ແທ້ຫວາ? ຂອງແທ້. ເຫັນບໍ່? ນີ້ ຕົວນີ້ໃສ່ບານໃຫຍ່. ອັນໜຶ່ງມີສາມພັບເດ້. ໃສ່ໄປ ຕົວນີ້ນີ້ ວຸ້ນເອົາຈັດຕົວນີ້ມາໃຫ້ເລີຍ. ເຫຼັກຫຍັງນີ້? ເອົ້າ ໝ່ອງຄ້ອງກະແຈເດ້. ນີ້ ເຮົາບໍ່ເອົາແບບບານພັບ ແບບຕົວນັ້ນເຂົາດຶງໄດ້ເດ້. ອັນນີ້ເຮົາເອົາເຂົ້າຢູ່ໃນເລີຍ ໃຫ້ຊ່າງເຈາະຢູ່ໃນເລີຍ. ນີ້ ຖ້າເຮົາຊິໄປນອກ ເຮົາກະແຈຄ້ອງ. ໂດຍ. ນີ້ ຖ້າວ່າເຮົາຈະເອົາໂຕແບບພັບນະ ຄົນງັດເອົາໄດ້. ນີ້ເຂົາງັດໄດ້. ງັດບໍ່ໄດ້ ມັນຢູ່ໃນ. ມັນ ຖ້າຊິໄດ້ກໍຕ້ອງຫັກ ຖ້າຄົນຊິເອົາອີ່ຫຼີ ມັນກໍບໍ່ເຫຼືອອີ່ຫຍັງກະ. ແຕ່ວ່າເຮົາກໍເອົາໃຫ້ມັນຍາກໆແດ່. ເພື່ອໃຫ້ ເຜື່ອໃຈໄວ້. ຖ້າວ່າໂຕງ່າຍໆ ງັດງ່າຍອອກເລີຍ. ອັນນີ້ເຮົາລັອກຢູ່ໃນເດ້ພີ່ນ້ອງ. ໂດຍ. ໂອ້ ເລືອກເອົາຈັ່ງໃດເລີຍ. ນີ້ໄວ້ ອັນນີ້ຕົວດຶງ ຕົວຈັບເດ້ ຈັບລຽງ. ຕົວນີ້ລອດກ້ອນໃຫຍ່ ປະຕູໃຫຍ່ເດ້ ຂ້າງລານ ປະຕູໃຫຍ່ ລັອກຂ້າງໃນ. ກໍກະແຈ. ນີ້ ຕົວນີ້ລຸ້ນໃຫຍ່ເລີຍພີ່ນ້ອງເອີຍ. ໃສ່ຄ້ອງເລີຍນີ້. ສະບາຍກຸຍ. ໂອ້ຍ ເຂົາບໍ່ໄດ້ລັກຫຍັງແລ້ວ ຊ່ຳນີ້ແຫຼະ. ຂ້ອງສອງອັນເລີຍ. ຕາມຈິງນີ້ເຮົາລັອກແຕ່ຂ້າງໃນກໍແລ້ວ ຂ້ອງແຕ່ດຽວກໍແລ້ວ ແຕ່ວ່າ ໂດຍ ເຮົາລັອກຂ້າງໃນສອງອັນເລີຍ. ໂດຍ ບັດອອກນອກຈຶ່ງໄຂຫັ້ນ. ໄຂເອົາ ແລ້ວເຈົ້າມັກບໍ່ຢູ່ເຮືອນ ເຈົ້າໄປຫຼິ້ນໄປຫຍັງກັນ ຄືກັນ 50 ເນາະ. ສະບາຍ ສະບາຍອຸ່ນໃຈບາດນີ້. ລອງໄຂ ແຕ່ວ່າເກັບໄວ້ດີແລ້ວກະແຈເນາະ. ໂດຍ ສອນໄປຢູ່ ຖືພວງກະແຈຂ້ອງຫູສົ່ງໂລດບາດນີ້. ໂດຍ ບາດນີ້ ນີ້ພີ່ນ້ອງ ເພິ່ນສາທິດໃຫ້ເບິ່ງ ຕະຕະ ເດ້ ໂດຍ ລັອກຢູ່ໃນນີ້ ຂໍໃສ່ຕົວນີ້ເລີຍ ນີ້ ນີ້ເລີຍເນາະ. ມີແຕ່ເຂົາຄ້ອນທຸບຕົວນີ້ຈັ່ງໄດ້. ໂດຍ ເພື່ອຊິອອກນີ້ບໍ່ແມ່ນງ່າຍເດ້ນີ້ເນາະ ລູກໃຫຍ່ເດ້ ຢ້ານ ລູກໃຫຍ່ລູກເຕ. ຄັກ ດຽວເກັບໄວ້ເນາະ ເກັບຕົວນີ້ໄວ້. ໂດຍ ເກັບໄອ້ຕົວນີ້ໄວ້ກ່ອນ ອັນນັ້ນຊ່າງມາໃຫ້ເພິ່ນຕິດຕັ້ງເລີຍ ຊ່າງມາກິນເຂົ້າຢູ່ ເພິ່ນກຳລັງຕິດຕັ້ງຕົວນີ້ແລ້ວເນາະ ໂອອຽງ. ໂດຍ ແລ້ວໜ້າຕ່າງ ເອົາໄວ້ດີ ເອົ້າ ຫຼຸດອອກເບິດເລີຍ. ກິນເຂົ້າທ່ຽງແລ້ວຕິເຈົ້າ? ກິນແລ້ວ. ເຈັບທ້ອງບໍ່? ໄປກິນຫຍັງມາເຈັບທ້ອງ? ໂອ້ໂຫ ກິນແຕ່ສົ້ມ. ສົ້ມມ່ວງນະ? ສົ້ມມ່ວງວຸ້ນມາໃຫ້ບໍ່? ບໍ່ແມ່ນ ກິນຫຼາຍໂພດ. ໝາກມ່ວງຢູ່ບ້ານເຮົາເອງ. ໝາກມ່ວງນັ້ນບໍ່ໄດ້ສົ້ມ ບ້ານເຮົາສົ້ມ. ຕຳຈົນໝົດ ຈົນສອງຖ້ວຍ ສາມຖ້ວຍ. ຄັກແລ້ວ. ໂອເຄ ຝົນຊິຕົກບໍ່? ຕົກແລ້ວ ບໍ່ຖືກກັນເນາະ ຄົນລະອັນເນາະ. ໂດຍ ແກະໄວ້ກໍໄດ້ ໄວ້ໃຫ້ຊ່າງຂອງໄວ້ ກະແຈກໍໄວ້ນຳເຈົ້າ. ເບິ່ງ ຍັງຊິບໍ່ຖືກ ບໍ່ຖືກແລ້ວ ຄືກັນນັ້ນໝົດ. ໂອ້ ບໍ່ຖືກ ຂອງໃຜຂອງມັນ. ນີ້ 50 ລຸ້ນນ້ອຍເນາະ. 50 ລຸ້ນນ້ອຍ ນີ້ 50 ລຸ້ນໃຫຍ່. ຄັກ ບາດນີ້ພີ່ນ້ອງເອີຍ ໄປເກັບໄວ້ໃຫ້ຊ່າງເພິ່ນເດີ. ໂດຍ ເປີດໄວ້ ເອົາກະແຈໄວ້ ເພິ່ນເອົາໄວ້ໃຫ້ຊ່າງ ເອົາໄວ້ນຳເຈົ້າກໍໄດ້ຕົວນີ້ນີ້. ເຈົ້າຊິລັອກເລື່ອງເຈົ້າ ມີແຕ່ຊ່າງຕິດຕັ້ງຕົວນີ້ກໍແລ້ວ. ໂດຍ ເອົານີ້ກ່ອນ ມັນລັອກມັນເສຍ. ໃສ່ນັອດນີ້ຢ້ານບໍ່ໄດ້ແໜ້ນປານໃດ ໃສ່ປູໂລດ. ຂ້າງໆແບບນີ້. ແຕ່ອັນນີ້ເດີ ແມ່ເພິ່ນບອກວ່າ ງົບທີ່ວ່າຈະເຮັດເຮືອນຄົວເຈົ້ານີ້ມັນບໍ່ພໍເນາະ. ແມ່ເພິ່ນກະເອົາງົບສ່ວນທີ່ເຫຼືອຈາກເຂົ້ານ້ຳປະປາ ໂດຍ ເຮືອນເຈົ້າ ໂດຍ ແລ້ວກະງົບທີ່ເຂົ້ານ້ຳປະປາເຮືອນແມ່ນ້ອງຄອນ ໂດຍ ເຫຼືອຕົວນັ້ນກະເອົາມາໃຫ້ໃຊ້ຄ່າຊ່າງ ໂດຍ ເນາະ ໂດຍ ເພາະວ່າຕອນນີ້ບຸນເຫຼືອເງິນຢູ່ 7,000 ຂອງເຊົ້າເຫຼືອຢູ່ 8,000 ບຸນໄປຊື້ນີ້ 1,000 ເຫຼືອຢູ່ 7,000 ບາດນີ້ ແລ້ວກະບຸນຊິສັ່ງໄມ້ ກຳລັງສັ່ງໄມ້ສະຫຼາມາ ໂດຍ ຊ່ວງບ່າຍໂມງ 2 ໂມງເພິ່ນມາສົ່ງ ໂດຍ ເນາະ ຕອນນີ້ກຳລັງທ່ຽງພີ່ນ້ອງເອີຍ. ຫຼັງຈາກແລ້ວຈາກນີ້ເນາະ ບຸນກໍຊິຂຶ້ນໄປທາງເຮືອນນ້ອງນາງນ້ອຍ ໂດຍ ໄປເບິ່ງຊ່າງທາງນັ້ນກ່ອນ ໂດຍ ຕອນນັ້ນຂຶ້ນໂຄງຫຼັງຄາຮຽບຮ້ອຍເບິດແລ້ວພີ່ນ້ອງເອີຍເນາະ ໂດຍ ຊິສັ່ງເປັນແຜ່ນອາລູຊິງ ໂດຍ ແຜ່ນສະຫຼາມາໃຫ້ເພິ່ນເນາະ ໂດຍ ເບິ່ງໜ້າງານທາງນັ້ນກ່ອນ ໂດຍ ເອົາທາງເຮືອນນ້ອງສອນແລ້ວກ່ອນເນາະ ໂດຍ ວາງແຜ່ນໄມ້ສະຫຼາກ່ອນ ຈັ່ງໄປພຸ້ນ ໂດຍ ແລ້ວກະເພິ່ນກະ ອີຫຍັງເກາະ ອີຫຍັງຄືຍິ້ມ ຮະ? ຫຍັງ ຄືຍິ້ມ? ຮະ? ຮະ ຮະ ດີໃຈບໍ່? ຮະ ເອີ ດີໃຈ. ໂອ້ຍ ຍິ້ມຂ້ອຍຍັງໄດ້ຕະຫຼົກຍັງບໍ່ ບໍ່ສອນເນາະ. ວ່ານ້ອງຊາຍ ເຂົາເວົ້າຜິດບໍ່? ບໍ່ ບໍ່ໄດ້. ຮະ ອ້າວ ເປົ່າ. ເອີ ຂ້ອຍເວົ້າຜູ້ດຽວນະບໍ່? ເອົາ ອະທິບາຍໃຫ້ພີ່ນ້ອງເພິ່ນຟັງເນາະ. ໂອ້ຍ ນ້ອງຊາຍມາເລີຍເນາະ. ຮອດໃສແລ້ວເມື່ອກີ້ນີ້? ເຂົາເວົ້າຮອດໃສ? ໂອ້ຍ ໄປຮອດເຮືອນນາງນ້ອຍເນາະ. ເອີ ຊິເບິ່ງທາງເຮືອນນາງນ້ອຍ ແລ້ວຊິໄປສອນກ່ອນ ພີ່ນ້ອງເອີຍ. ໂດຍ ແລ້ວກະຊິມາແຈ້ງທາງນ້ອງສອນຕື່ມເນາະ ກໍຄືນີ້ແຫຼະ ເງິນທີ່ຍັງບໍ່ພໍຄ່າຊ່າງ ແມ່ເພິ່ນກໍເລີຍບອກວ່າ ເຫຼືອຈາກນັ້ນກະມາໃສ່ຄ່າຊ່າງເນາະ. ໂດຍ ເຫຼືອທີ່ຖືແຜ່ນໄມ້ສະຫຼາມາອີກກ່ອນ. ໂດຍ ຊື້ແຜ່ນໄມ້ສະຫຼານີ້ກະປະມານ 5000. ໂດຍ ແຜ່ນລະ 120,000. ໂດຍ ກະ 25 ແຜ່ນກະຕົກຢູ່ 3 ລ້ານ. ໂດຍ ເນາະ ເອົາເງິນບາດກະປະມານ 5000. ໂດຍ ກະເຫຼືອຢູ່ເງິນຢູ່ 2000 ບາດນະ ບ່າວບຸນເນາະ. ໂດຍ ກະຊິໄວ້ຊື້ຢ່າງອື່ນບໍ່ພີ່ນ້ອງ ຫຼືວ່າໄວ້ສົມທົບຄ່າຊ່າງເນາະ. ໂດຍ ຕິດຕໍ່ກັນ ຫຼືວ່າຊິທາສີບໍ່ພີ່ນ້ອງເອີຍ. ດຽວ ໂດຍ ຕົວສີນີ້ເອົາໄວ້ກ່ອນ. ໂດຍ ແມ່ເພິ່ນວ່າແຈ້ງເລື່ອງຊິຕິດກະໂຫຼໃຫ້ເຈົ້າ. ເອີ ໃຫ້ຢາກໄດ້ຕິດກະໂຫຼລະ. ນອນບໍ່ຕ້ອງປູສາດແລ້ວເນາະ. ໂດຍ ບໍ່ໄດ້ປູສາດ ສະບາຍ ນອນເຢັນ. ເອົາ ຂອບໃຈແມ່ເພິ່ນແດ່. ຂອບໃຈແມ່ເອີຍ ທີ່ມາຊື້ກະໂຫຼໃຫ້ຂ້ອຍ. ໂດຍ ໂອ້ຍ ດີໃຈແຫຼະ ໄດ້ກະໂຫຼນີ້. ເຢັນແຮງສະບາຍ. ແມ່ນ ນອນແບບບໍ່ໄດ້ປູສາດເລີຍ ກະຄັກ. ຂອບໃຈແມ່ໃຈດີເດີ. ໂດຍ ທີ່ມາຊື້ກະໂຫຼໃຫ້ກັບບ່າວສອນ ກໍຂອບໃຈແມ່ຫຼາຍໆ. ໂດຍ ຈັກຊິຂອບຕອບແທນແມ່ຍັງໄງ. ໂດຍ ຂ້ອຍກໍບໍ່ຮູ້ແນວຊິຕອບ. ແມ່ຄອມເມັນມາໃຫ້ຜົມຊ່ອຍຫຍັງ ຜົມກໍຊ່ອຍໄດ້ແມ່ເອີຍ. ຊ່ອຍເຮັດໃຫ້ຂ້ອຍເຮັດວຽກຫຍັງ ຊ່ອຍແມ່ຂ້ອຍກໍຊ່ອຍໄດ້ ຄັນຜົມຊ່ອຍໄດ້. ຂໍຂອບຄຸນແມ່ຫຼາຍໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ແມ່ສຸຂະພາບແຂງແຮງ ຂໍໃຫ້ແມ່ເຮັດວຽກເຮັດງານໃຫ້ມັນສຳເລັດ. ສາທຸ. ສາທຸເນາະ. ແມ່ເພິ່ນກໍບໍ່ໄດ້ຂໍຕ້ອງການຈາກນ້ອງສອນຫຍັງຫຼາຍດອກ ເພິ່ນ ໂດຍ ຝາກມາບອກກັບບຸນຢູ່ ຂໍແຄ່ນ້ອງສອນເປັນຄົນດີ. ໂດຍ ເປັນຄົນດຸ. ໂດຍ ຂະຫຍັນໝັ່ນພຽນລ້ຽງພໍ່ເນາະ ເປັນລູກທີ່ດີຂອງພໍ່ຂອງແມ່ກໍພໍແລ້ວ ແມ່ເພິ່ນວ່າເດີ. ໂດຍ ບໍ່ໄດ້ຫວັງຫຍັງຫຼາຍເນາະ ຂໍໃຫ້ນ້ອງສອນເຮັດສິ່ງທີ່ໄດ້ໃຫ້ແມ່ເພິ່ນ ແມ່ເພິ່ນກໍດີໃຈແລ້ວ. ໂດຍ ໜ້າຕາກັນກໍບໍ່ຄ່ອຍເຫັນແມ່ເພິ່ນເນາະ. ໂດຍ ຂ້ອຍບໍ່ຮູ້ແຫຼະ ແມ່ເພິ່ນກໍຍັງມາຊ່ອຍເນາະ. ໂດຍ ຖືວ່າ ໂອ້ຍ ສາທຸ ອະນຸໂມທະນານຳແມ່ເພິ່ນຫຼາຍໆເນາະ ທີ່ຊົດຊ່ອຍທາງນ້ອງສອນເພິ່ນ. ເພິ່ນກໍປາບປື້ມໃນນ້ຳຈິດນ້ຳໃຈຂອງແມ່ເພິ່ນຫຼາຍເນາະ ເພິ່ນກໍຊ່ອຍເບິດທຸກສິ່ງທຸກຢ່າງໃນຕົວຕົນຂອງນ້ອງສອນ. ຫວັງວ່ານ້ອງສອນຄືຊິບໍ່ເຮັດໃຫ້ແມ່ເພິ່ນເສຍໃຈເດີ. ໂດຍ ຫວັງວ່ານ້ອງສອນກໍຊິບໍ່ເຮັດໃຫ້ອ້າຍສາມຄົນນີ້ ຫຼືວ່າທີມງານເຮົານີ້ ໂດຍ ເສຍໃຈເນາະ. ໂດຍ ໃຫ້ເປັນຄົນດີ. ໂດຍ ເນາະ ກະເບິ່ງໄປຫັ້ນແຫຼະເນາະ. ໂດຍ ການຢູ່ການກິນ ຫຼືວ່າການເປັນຢູ່ສັງຄົມເນາະ. ໂດຍ ເປັນແບບໃດເນາະ. ໂດຍ ຄ່ອຍພັດທະນາຕົວເອງຂຶ້ນໄປ. ໂດຍ ໃນການເວົ້າໜຶ່ງ ການຈາເນາະ. ໂດຍ ກິລິຍາມາລະຍາດກໍເບິ່ງເອົາແຫຼະເນາະ ຄ່ອຍຮຽນຮູ້ກັນໄປ. ໂດຍ ບໍ່ມີໃຜດອກຊິເປັນບາດດຽວເນາະ. ໂດຍ ເຮົາກໍຄ່ອຍບອກ ຄ່ອຍສອນ ຄ່ອຍຊັບພອດ ສອນເພິ່ນໄປເອົານີ້ແຫຼະພີ່ນ້ອງເອີຍ. ເລື່ອງການກິນເນາະ ເພິ່ນກະລົດລົງແລ້ວເພິ່ນວ່າ ຮຽນກິນຄຳນ້ອຍເພິ່ນວ່າເນາະ. ແຕ່ບໍ່ເປັນຫຍັງຕົວນີ້ເນາະ. ໂດຍ ກະມີແຕ່ວ່າເຮົາກິນຜູ້ດຽວກິນໄປໂລດ. ໂດຍ ຍາມເຮົາໄປອອກງານຊື່ໆ. ໂດຍ ແຕ່ວ່າກິນນຳອ້າຍນີ້ກິນໄປໂລດ ບໍ່ເປັນຫຍັງ. ໂດຍ ເວລາໄປອອກງານ ຫຼືວ່າຄືບ່າວຈັນເວົ້າແຫຼະ ໄປກິນເຂົ້າເຮືອນເຖົ້າແມ່ເຖົ້າ ກິນເຂົ້າຄຳໃຫຍ່ເນາະ. ມັນກໍເປັນຕົວຂອງນ້ອງເອງແຫຼະ ເປັນບຸກຄະລິກຂອງນ້ອງເນາະ. ນ້ອງເຂົາກິນເປັນຕາອະລ່ອຍເດ້ເນາະ ເປັນຕາແຊບນ້ອງກິນກັນ. ແຕ່ບັດນີ້ກໍຊິສວນດິນລະບາດນີ້ເນາະ ຊ່ວງແລງກ່ອນກໍໄດ້ເນາະ. ໂດຍ ພັກຜ່ອນກ່ອນ. ໂດຍ ຕອນນັ້ນກໍ 12 ໂມງມັນແດດເນາະ ຖືວ່າ ຄັນອອກມັນບໍ່ໄກເຮົາຢູ່ນີ້ເນາະ. ໂດຍ ສວນມາໃສ່ ລົດບໍ່ມີເນາະ. ລົດຍູ້ບໍ່ມີເນາະ. ລົດຍູ້ນັ້ນ ຍູ້ຊ່າງບໍ່? ເອີ ເອົາຫຍັງມາກາດໃສ່ນີ້ເນາະ ເອົາກະຍູ້ມາຖອກໆໃສ່ເນາະ. ໂດຍ ເທື່ອເລັກເທື່ອນ້ອຍ ເມື່ອຍກໍພັກຜ່ອນ ໄປຊາມນ້ຳມາ. ໂດຍ ເອົາ ກະປະມານນີ້ແຫຼະພີ່ນ້ອງ ແຈ້ງພີ່ແຈ້ງນ້ອງໃຫ້ຮັບຮູ້ນຳກັນເນາະ ສຳລັບນ້ອງສອນ. ພໍເພິ່ນມື້ໜ້າຈື່ບໍ່ໄດ້ເນາະ ທີ່ບອກວ່ານ້ອງສອນເມືອກັບລູກເດີເນາະ. ລາວເມົານະ ຕອນນັ້ນລາວຈື່ບໍ່ໄດ້ເນາະ. ໂອ້ຍ ບອກກໍ ຄະລະເຮົາບອກກໍຄືເກົ່າຫັ້ນແຫຼະ. ຂ້ອຍກໍໂທຢູ່ຄົນໃນບ້ານ ບອກພໍ່ໃຫ້ແດ່ເດີ ບັດມັນວິດເມົາຫັ້ນ ມັນເມົາ ມັນບໍ່ໄດ້ຈື່. ພໍ່ກໍເປັນພໍ່ເຮົາຄືເກົ່າ. ໂດຍ. ເຖິງຊິເປັນເພິ່ນເປັນຫຍັງກໍ ເຮົາກໍຮັກແພງເພິ່ນຄືເກົ່າເດີ. ເພາະວ່າເພິ່ນກໍເປັນພໍ່ຄົນທີ່ມີບຸນຄຸນກັບເຮົາຫຼາຍ. ເພິ່ນທີ່ໃຫ້ກຳເນີດເຮົາ. ໂດຍ. ເຖິງເພິ່ນຊິຂີ້ເມົາເມົາເພກະ ເພິ່ນກໍຍັງເປັນພໍ່ເຮົາຄືເກົ່າ. ໂດຍ. ເຮົາກໍຍັງຮັກເພິ່ນຄືເກົ່າ. ໂດຍ. ດູແລເພິ່ນຄືເກົ່າ ເພິ່ນກໍເຖົ້າແລ້ວພີ່ນ້ອງ ຈັກຊິຢູ່ນຳເຮົາໄດ້ດົນປານໃດ. ໂດຍ. ເຮົາກໍຊ່ວງທີ່ເພິ່ນຢູ່ນຳເຮົາກໍສ້າງບຸນສ້າງກຸສົນ. ໂດຍ. ລ້ຽງພໍ່ລ້ຽງແມ່ນີ້ເປັນບຸນກຸສົນຫຼາຍເລີຍນ້ອງສອນ. ໂດຍ. ເນາະ. ໂດຍ. ຜູ້ໃດທີ່ເຮັດດີກັບພໍ່ກັບແມ່ນີ້ຈະເລີນທຸກຄົນ. ໂດຍ. ເນາະ ເຮົາບຸນເຊື່ອວ່າຊີ້ພີ່ນ້ອງເນາະ ເພາະວ່າເຮົາກໍຕອບແທນບຸນຄຸນພໍ່ແມ່ ຍ້ອນບຸນຄຸນງາມຄວາມດີເນາະ ທີ່ເປັນລູກກະຕັນຍູ. ໂດຍ. ໃຫ້ພໍ່ໃຫ້ແມ່ ແຕ່ວ່ານ້ອງເສຍຢ່າງດຽວທີ່ວ່ານ້ອງສອນເນາະ ເສຍຢ່າງດຽວທີ່ວ່າບໍ່ໄດ້ເຮັດດີນຳແມ່ ເພາະວ່າແມ່ກໍເສຍໄປແຕ່ຍັງນ້ອຍເນາະ. ໂດຍ. ກໍບໍ່ເປັນຫຍັງ ເຮົາກໍເຮັດດີນຳພໍ່. ໂດຍ. ຈາກທີ່ເຄີຍເຮັດດີສ່ຳນີ້ ເຮັດເປັນສອງເທົ່າເລີຍ ແທນ ເຮັດມາເພື່ອແມ່ນຳເດ້. ໂດຍ. ແມ່ເຈົ້າຊື່ຫຍັງເກາະ? ກີເກົາ. ເກົາ. ກີເກົາ. ອາຍຸລາວກໍຊິລຸ້ນລາວຄາວດຽວກັບພໍ່ເຈົ້າແລ້ວເນາະ. ໂດຍ. ກໍຄືອ້າຍເວົ້າຫັ້ນແຫຼະເນາະ ມີແຕ່ທຳຕາມຕົວເອງ ເພາະວ່ານ້ອງສອນເພິ່ນເປັນຄົນອັນນີ້ຢູ່ແລ້ວ ເປັນຄົນຮູ້ຈັກຄວາມເນາະ ແຕ່ເວລາເພິ່ນຫິວກໍເອົາເລື່ອງຄືກັນເດີພີ່ນ້ອງເນາະ ເວລາຫິວກໍເອົາເລື່ອງຄືກັນ. ເອົາຊະ ດຽວຈະຄ່ອຍວ່າກັນພີ່ນ້ອງເນາະ ລໍຖ້າທາງແຜ່ນສະຫຼາກກ່ອນເນາະ. ໂດຍ. ເບິ່ງ ຍ່າງເບິ່ງຮອບໆ ບ່ອນເພິ່ນຕິດຕັ້ງອັນນີ້ກ່ອນເນາະ. ໂດຍ. ຕົວນີ້ຫ້ອຍປານີ້ກໍໄດ້ ຊ່າງ. ໂດຍ ໂດຍ ໂດຍ. ຕົວນີ້ຊ່າງມາ ຊ່າງເພິ່ນໄປກິນເຂົ້າ. ຄັກປານໃດເນາະ. ໂດຍ ຄັກ. ໂອ້ ແນບເລີຍພີ່ນ້ອງເອີຍ. ງາມຫຼາຍ. ໂອ້ຍ ດີໃຈນຳເດີ. ແມ່ໃຈດີ ທີ່ເຮັດໃຫ້ຂ້ອຍເຮືອນ. ຂ້ອຍດີໃຈນຳ. ດີໃຈຫຼາຍເນາະ. ໂດຍ. ດີໃຈຫຼາຍແລ້ວ. ແຕ່ວ່າຕິດໄມ້ສະຫຼາກເຂົ້າໄປນີ້ແຮງງາມ. ໂດຍ. ອາບຸນສັ່ງເປັນສີແດງໄດ໋. ໂດຍ. ໂອ້ຍ ສີແບບເສື້ອບ່າວຈັນນີ້. ໂດຍ. ສີນີ້. ໂດຍ. ສີແບບສັງກະສີນີ້ຄັກ. ເອີ ແມ່ນໆໆ. ໂດຍ. ສີຊ້ຳໆຄືກັນ ສີໄມ້ສະຫຼາກ ງາມຫຼາຍພີ່ນ້ອງເອີຍ. ປາດໂທ້ ນຽບ ຊ່າງເພິ່ນເຮັດເກັ່ງອີ່ຫຼີ. ຍັງແຕ່ເບິ່ງທາງເຮືອນນ້ອງນາງນ້ອຍພຸ້ນພີ່ນ້ອງເອີຍເນາະ ຄືຊິງາມຄືກັນນະ ທາງນັ້ນກໍໄດ້ ຊື້ອຸປະກອນໃຫ້ເພິ່ນຕື່ມ. ຢ່າໄປຕີເອົາເດ້ ແຕ່ຜົມຍິງໃສ່ ມັນຫຼົ່ນເດ້. ອອກແລ້ວ. ເອີ ເພິ່ນຕິດໄວ້ຊື່ ຍັງບໍ່ໄດ້ອັນນັ້ນນະ ຍັງບໍ່ໄດ້ລັອກ ເພິ່ນໃຫ້ມັນເຂົ້າແບບມັນເດ້. ອໍ ຄັກໆໆ. ເຮັດເພື່ອແໜ້ນໆໄວ້ ເພື່ອມັນຖືກຍາມແລ້ງມັນຫ້າວເດ້ ໄມ້ດິບເດ້. ມັນໂກນນີ້. ມາ ຢືນຖ່າຍຮູບມາ ຖ່າຍຮູບໃຫ້ປ້າລຸງເພິ່ນເບິ່ງແດ່. ຢືນໝ່ອງກາງນີ້ກໍໄດ້. ເອີ ເອີ ຄັກໆໆ ເປັນຫຍັງ ງາມໆໆໆ. ດີໃຈນຳນ້ອງສອນຫຼາຍໆເດີພີ່ນ້ອງເດີເນາະ. ໃນທີ່ສຸດນ້ອງສອນກໍໄດ້ເຮືອນງາມ ບໍ່ແມ່ນເຮືອນຄົວເດ້ບາດນີ້ພີ່ນ້ອງເອີຍ ເປັນເຮືອນນອນນະບາດນີ້ ຫ້ອງນອນນະເນາະ. ໂດຍ. ເປັນຫ້ອງຫໍເດ້ບາດນີ້. ໂດຍ. ບໍ່ກ້າເອົາດັງໄຟໃສ່ໄດ້ບາດນີ້. ໂດຍ. ໂອ້ຍ ເສຍບາດແລ້ວເນາະ. ໄມ້ເສດໄມ້ຫຍັງນີ້ ກໍ່ມານີ້ເນາະ. ໂດຍ. ນີ້ ເຮັດຕູບຢູ່ນີ້ກໍໄດ້. ໂດຍ. ດັງຟືນດັງໄຟຢູ່ນີ້ ມັນຈັ່ງບໍ່ຄວັນເຂົ້າໃນ. ໂດຍ. ດຽວບຸນຊິປະເມີນໃຫ້ຊ່າງປະເມີນເບິ່ງໃຫ້ເລື່ອງກະໂລເນາະ. ໂດຍ. ເພິ່ນຊິເອົາເພີ່ມນຳເທົ່າໃດ ແກັດເທົ່າໃດ. ໂດຍ. ເນາະ ແກັດເທົ່າໃດເພິ່ນເອົານຳ ໄດ້ຊິແຈ້ງແມ່ເພິ່ນໄປພີ່ນ້ອງເອີຍ. ໂດຍ. ເຢັນຈ່ອຍໆແລ້ວບາດນີ້ເນາະ. ປວກຄັກແຕ່ນ້ຳຕົວນີ້ແຫຼະນີ້ເນາະ. ປວກນີ້ພີ່ນ້ອງເອີຍ. ເຂົາຕອກຊ່ຳນີ້ຊື່ນີ້ເນາະ. ແມ່ນ. ຊ່ຳນີ້. ເອົາຊະ ໂອເຄເນາະ ນ້ອງສອນເນາະ. ໂດຍ. ຝາກຂ ອບຄຸນ FC ແດ່ ປ້າລຸງເນາະ ທີ່ ໂດຍ ເຂົ້າຮັບເຂົ້າຊົມ ເປັນກຳລັງໃຈໃຫ້ກັບນ້ອງສອນ ໂດຍ ນ້ອງຖ່າຍຄລິບ ພີ່ນ້ອງເອີຍ. ໂດຍ ຂອບໃຈເພິ່ນແຮງ. ຂໍຂອບໃຈເດີປ້າລຸງ ທີ່ມາຊ່ອຍເຮັດເຮືອນກັບນ້ອງສອນ. ກະ FC ທຸກຄົນ ກະກົດໄລກົດ Subscribe ແດ່ເດີ ກົດກຳລັງໃຈໃຫ້ແດ່ເດີ. ຄອມເມັນມາຫຼາຍໆແດ່ເດີ. ຢ່າລືມກົດໄລແດ່ເດີ. ເວລາເບິ່ງຫັ້ນ. ກະຂອບຄຸນຫຼາຍໆ FC ທຸກຄົນ. ບອກປ້າລຸງຕື່ມແດ່ ນ້ອງສອນຊິເປັນຄົນຫຍັງຕໍ່ໄປ? ເປັນຄົນດີ ຫຼືເປັນຄົນຊົ່ວ? ເປັນຄົນດີຕໍ່ໄປ. ສູ້ໆຕໍ່ໄປເນາະ. ຄັບ. ເອົາ ສະບາຍດີ ຂອບຄຸນຫຼາຍໆເດີ. ສະບາຍດີ. ໂດຍ ເອົາ ມີແຕ່ເອົາກະແຈໄວ້ເດີ. ໂດຍ. ຈັກໜ້ອຍຖ້າຊ່າງມາໃຫ້ເພິ່ນຕິດຕັ້ງບານໃຫ້ງາມໆ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກະເນາະ ສຳລັບຄລິບນີ້ ພີ່ນ້ອງກໍນຳມາອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມເດີເນາະ ສຳລັບເຮືອນນ້ອງສອນໃນມື້ນີ້ເນາະ. ຈັ່ງໃດກໍຂໍບຸນຂອບຄຸນ ຂອບອົກຂອບໃຈເນາະ ທາງແມ່ໃຈດີອີກຄັ້ງໜຶ່ງເນາະ ທີ່ຢູ່ທາງຕ່າງປະເທດ ແມ່ເພິ່ນກໍຊົດຊ່ອຍທາງນ້ອງສອນໂດຍມາຕະຫຼອດເນາະ ບໍ່ວ່າທັງເລື່ອງໂທລະສັບ ເລື່ອງການຢູ່ການກິນ ຫຼືວ່າເລື່ອງຄົວເຮືອນ ຫຼືວ່າຊິຕໍ່ເຊື່ອມໂຍງເຂົ້າເຮືອນໃຫຍ່ອີກເນາະ. ແມ່ເພິ່ນກໍບໍ່ຄ່ອຍມີເງິນ ແຕ່ວ່າແມ່ກໍຈະເຮັດງານຄືກັນ ແຕ່ແມ່ເພິ່ນກໍຊິຊ່ອຍນ້ອງສອນເນາະ ສ່ຳຊິຊ່ອຍໄດ້ຫັ້ນລະ ພີ່ນ້ອງເອີຍເນາະ. ຈັ່ງໃດກໍ ໂອ້ ຂໍຂອບໃຈ ຂອບຄຸນທາງແມ່ເພິ່ນອີກຄັ້ງໜຶ່ງ ກໍຂໍໃຫ້ແມ່ເນາະ ທຳຄວາມດີ ຜົນບຸນທີ່ແມ່ສ້າງມາເນາະ ຂໍໃຫ້ບຸນຄ້ຳນຳສູ່ ໃຫ້ຊີວິດຂອງແມ່ເນາະ ມີແຕ່ຄວາມສຸກຄວາມຈະເລີນເດີແມ່ເດີ ເດີນທາງໄປໃສມາໃສໃຫ້ແມ່ຕະຫຼອດປອດໄພເນາະ ກ້າວໜ້າໃນໜ້າທີ່ການງານ ແລະ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ ໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີແມ່ເນາະ. ເອົາ ແລ້ວກໍ FC ເບິດທຸກທ່ານເດີ ປ້າລຸງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຄລິບບ່າວບຸນສາລະວັນ ແລ້ວກໍຕິດຕາມກັນມາຕະຫຼອດມາ ແລ້ວກໍຄອມເມັນທີ່ສ້າງສັນໃຫ້ກັນຕະຫຼອດມາເດີ ກົດໄລກົດແຊໃຫ້ກັນຕະຫຼອດມາ ກໍຂໍໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈ ປາສະຈາກໂລກໄພໄຂ້ເຈັບທັງປວງເນາະ ຂໍໃຫ້ເຮັງໆປັງໆ ຕະຫຼອດປີ ແລະ ຕະຫຼອດໄປ. ສຳລັບຄລິບນີ້ ບາຍບາຍ ແລະ ສະບາຍດີກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ຢູ່ດີມີແຮງ ໂຊກໝານລ່ຳລວຍ ສະບາຍດີ.